ອ້າວ ບາດນີ້ຊິເຂົ້າຈັ່ງໃດເນາະ ບາດນີ້. ເປີດໃສ່ກະແຈພີ່ນ້ອງເອີຍ. ໂອ້ຍ ໃສ່ກະແຈເລີຍເນາະ. ແມ່ນ. ອໍ ແຕ່ເຮົາກໍຢູ່ໄກເດ້ ຢ້ານເດ້ເນາະ. ແມ່ນ. ລົດຈັກໄວ້ຢູ່ໃນ ຢູ່ໃນແຫຼະ. ຊື້ໝາກຖົ່ວໃຫ້ອ້າຍແດງຕຳສົມ ເປັນຫຍັງຂຽດ ພໍດີແຫຼະ ປີ້ງຂຽດ ຕຳສົມໝາກຖົ່ວ. ຂອບໃຈ ຂອບໃຈ ຂອບໃຈຫຼາຍໆ. ນ້ຳດື່ມເນາະ. ເຈີຫົວໜ້າເຮັດເນາະ. ໃນບໍ່ໃຫ້ອອກ ຄົນນອກບໍ່ໃຫ້ເຂົ້າ. ລັອກໄວ້ເລີຍນະ. ສະບາຍ ພຸ້ນລະ ພຸ້ນລະແຖວ. ຜູກຕົວນີ້ຕັດກົ້ນເດ້ ຄ່ອຍໆ. ແມ່ນໆ. ແລ້ວເອົາປະເລີຍຖົງຫັ້ນນະ ກັນຈະລໍ ສູດຕົວນັ້ນເດ້ຄື. ໂຕ ພີ່ນ້ອງເອີຍ. ອ້າວ ບາດນີ້ຊິເຂົ້າຈັ່ງໃດເນາະ ບາດນີ້. ເປີດໃສ່ກະແຈພີ່ນ້ອງເອີຍ. ໂອ້ ອ້າຍແດງ ຄັກອີ່ຫຼີລະເຮັດ. ຮະ ໂດຍ ສະບາຍດີອ້າຍແດງເດີ. ໃສ່ກະແຈເລີຍເນາະ. ແມ່ນ. ອໍ ແຕ່ເຮົາກໍຢູ່ໄກເດ້ ຢ້ານເດ້ເນາະ. ແມ່ນ. ລົດຈັກໄວ້ຢູ່ໃນ ຢູ່ໃນແຫຼະ. ບໍ່ສ່ຽງເດ້ພີ່ນ້ອງເອີຍ. ໂອ້ຍ ຝົນຊິຕົກແລ້ວນີ້ ເຫັນບໍ່? ຮຶມຮຳ ຮຶມຮຳຢູ່ ພຸ້ນ ມືດຕຶບແລ້ວນະ ພຸ້ນ ຄຶ້ມໆຢູ່ພີ່ນ້ອງເອີຍ. ໂອ້ຍ ແຍະໆມາເນາະ ມາກັບນ້ອງເມກຫັ້ນແຫຼະ ແຕ່ເພິ່ນກຳລັງຊື້ນ້ຳດື່ມ. ຄຸ້ມແທ້ຄຸ້ມວ່າພີ່ນ້ອງເອີຍ ເພິ່ນ ມັນບໍ່ແລ້ວແລ້ວ ມັນເມື່ອຍເດ້ ແລ້ວແຕ່ຕຳອິດນີ້ແຫຼະ. ມັນໝົດຊິແລ້ວນີ້ ເຈັບມັນມືນີ້ ເຫຼືອແຕ່ໄຖເດ້ນີ້ ມັນບໍ່ໄຖແຮງຄັກພີ່ນ້ອງເອີຍ. ຊື້ໝາກຖົ່ວໃຫ້ອ້າຍແດງຕຳສົມ ເປັນຫຍັງຂຽດ ພໍດີແຫຼະ ປີ້ງຂຽດ ຕຳສົມໝາກຖົ່ວ. ຂອບໃຈ ຂອບໃຈ. ໂດຍ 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 ໂດຍ. ເພາະວ່າເພິ່ນອອກເຮັດວຽກ ເພິ່ນຍາກ ເພິ່ນໄປຊື້ຂອງກິນຢາກ ແວະຫາເພິ່ນ. ນ້ອງເມກເພິ່ນຈະໄດ້ມາ ແລ້ວໝົດແລ້ວເນາະ. ໂອ້ ໄວເດ້ເດ້ ໂອ້ ຍັງໜ້ອຍດຽວ ມື້ອື່ນຕອນເຊົ້າແລ້ວນີ້ ຕາມເບິ່ງ. ບໍ່ແລ້ວດອກ. ບໍ່ແລ້ວບໍ່? ເພາະເບິ່ງນັ້ນບໍ່ຍາວ ໝົດມື້ ໝົດມື້ ມັນຍາວເດ້ເບິ່ງນັ້ນເນາະ ມັນຍາວຊົນໄປພຸ້ນແມ່ນບໍ່? ເບິ່ງນີ້ໃກ້ໆເດ້. ຊື້ໝາກເຜັດບໍ່? ໝົດແລ້ວບໍ່ໝາກເຜັດ? ໝົດແລ້ວ. ຊື້ໝາກເຜັດ. ໂອ້ ຍັງເລີຍ ບໍລິສັດທ່ານນັ້ນ. ອັນນີ້ບໍ່ມີກໍ ບໍ່ມີດອກ ເອີ ນີ້ພີ່ນ້ອງເອີຍເນາະ. ລົງລຸ່ມ ກາບທັກທາຍ ຢູ່ນີ້ກໍເອົາເລີຍ. ສະບາຍດີອີກຄັ້ງພໍ່ແມ່ພີ່ນ້ອງເອີຍເນາະ. ມາພີ້ແວະທາງອ້າຍແດງຕໍ່ ພຸ້ນນ້ອງເມກ ນ້ອງເມກກຳລັງມາພີ່ນ້ອງເອີຍ. ມືດ ຊິຕົກແລ້ວບາດນີ້ ກຽມ ກຽມແລ້ວບາດນີ້ ລັອກໄດ້ບາດນີ້ເນາະ ບໍ່ລັອກບໍ່ໄດ້ເດ້. ລັອກອີກບໍ່? ໂອ້ຍ ຢ້ານເດ້ ດົນເຕີບເດ້. ນ້ອງກໍຢູ່ນີ້ຢ້ານນະ. ບໍ່ໄດ້ ຊິໄປນຳພຸ້ນແຫຼະ ຍົກໆພຸ້ນແຫຼະ. ໄປລັອກ. ອັນຕະລາຍເດ້ ນ້ອງເອີຍ ບໍ່ຢາກສ່ຽງເດ້. ບໍ່ລອດແລ້ວ ເບິ່ງຄັກ. ຮະ ບໍ່ລອດບໍ່? ເດືອນອາກາດຕ່ຳ ເຢັນໆນີ້ເນາະ. ໂດຍ. ສະບາຍເດີນ້ອງເມກ. ເດີ ມັນຕົກອອກມາແຕ່ ຕົກແລ້ວເດ້ນີ້. ຕົກແລ້ວ. ອອກໝົດແລ້ວນີ້. ມາເຈາະ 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 ຕອນແລງບໍ່ຈັກຊິຕົກ. ຊິເອົາປູນຂາວຢູ່ເຮືອນບໍ່ມາກ່ອນ. ບໍ່ທັນຊື້ບໍ່ຕອນນັ້ນ? ຂອງຂ້ອຍນັ້ນແຫຼະ ເບົາຕຽງນະ. ຍັງຢູ່. ເພິ່ນຍັງເນາະ. ເອົາມາ ຈັກສອບຈ້ະ? ຍັງຢູ່ເຮືອນປະມານຫ້າຫົກສອບ. ໜ້າຈະພໍຕິ. ພໍຢູ່ ພໍໃສ່ບໍ່ຫຼາຍ. ພົດໆນັ້ນ ໃສ່ຫຼາຍມັນກໍຊິຂາດຈຸລິນຊີຕົວມັນດີນີ້. ຂາດຫຼາຍໂພດ. ສ່ຳມັນຮ້ອນ ຮ້ອນຫຼາຍກໍຕາຍໝົດເດ້ຕອນນັ້ນ. ມັນມີແຕ່ປູນ ມັນບໍ່ມີ ເອົ້າ ໃຜອີກ? ມາອີກແລ້ວ. ໃຜ? ໂອ້ ກຳລັງເສີມ ກຳລັງມາອີກ. ໝົດມື້ນີ້ແລ້ວເຈົ້າເປີດຢູ່ນີ້ ເປີດໄປເປີດມາ ເປີດໄປເປີດມາຢູ່ນີ້ແຫຼະ. ເປີດຫຼັງເສີມພີ່ນ້ອງ. ເອົາເຂົ້າໃນເດີ. ໂອ້ ລົງທຶນຊື້ຈົກໃໝ່ເລີຍ. ຍັງບໍ່ມີຈົກເດ້. ເຮັດຫຍັງກໍຕ້ອງລົງທຶນແດ່ໂລດ. ແສນປາຍ. ແສນໜຶ່ງ. ໂຕດີແດ່ກໍແສນ ແສນ. ຂອບໃຈຫຼາຍໆ. ນ້ຳດື່ມ ບັກພິກດິບບໍ່ ຫຼືພິກແຫ້ວ? ໂຕໃດ? ມັນພິກແຫ້ງ. ຄິດວ່າຢາກໄດ້ພິກດິບ. ບໍ່ຍາກດອກ ອ້າຍແດງເຮັດສາຍຈວດນີ້ແຫຼະ. ຄັນວ່າລົດບໍ່ຕຽງບໍ່ທັນມາ ຕົວນີ້ແຫຼະແກ້ເບ້ຍ. ແມ່ນ ເນາະ. ໄດ້ຢູ່. ເອົາໄປແຕ່ເຮືອນນ້ອງເມກໄດ໋. ຕ້ອງໄດ້ເຮັດ ຄັນວ່າຂຸດຂຸມແລ້ວ ບາງທີ ໂດຍ ໄປເອົາເບ້ຍ ຖ້າວ່າມີຄົນເຝົ້າເດ້. ໄດ້ ໄດ້. ເພາະຢ້ານມຸດມາ ຊິເອົາຝຸ່ນມາຕັ້ງໄວ້ ຢ້ານມຸດມາລອຍ. ບາງທີເອົາທໍ່ຫຍັງມາຕັ້ງຄຸມ ຫົດເລີຍເນາະ. ຫົດເບ້ຍກ່ອນ ຄັນບໍ່ຫົດບໍ່ໄດ້. ຄູ່ມື້ແຫຼະໄດ້ຫົດ ຕອນເຊົ້າຕອນແລງ ໄດ້ຫົດຫັ້ນແຫຼະ ເບ້ຍ. ຕັ້ງໃຫ້ໄມ້ເອົາຈັກມາ. ເອົາປະໄວ້ເນາະ ເວົ້າໄດ້ຈັກກໍບໍ່ຢູ່. ບໍ່ ເຮົາຢູ່ນີ້ບໍ່ເປັນຫຍັງດອກ. ບໍ່ເປັນຫຍັງຫວາ? ໂດຍ ເປັນຫຍັງ. ເອົາເມືອກໍໄດ້ຈັກ ບໍ່ຍາກດອກ. ບໍ່ ຈັບມານີ້ນີ້. ຈັບມາ ຈັບມາ ຕົ້ມແລ້ວນະ ຕອນເຊົ້າຫົດເນາະ ຫົດແລ້ວກໍດຶງຂຶ້ນມານີ້ ທໍ່ຢ່າແລ້ວ ປະເລີຍ ທໍ່ໂຄ້ງເນາະ. ກໍໜ້າຊິໄດ້ປູກໄປເລີຍຫັ້ນແຫຼະ ສົມມຸດ ຄັນຖ້າເພິ່ນມາກໍຊິເອົາກຳລັງມາເສີມຫັ້ນນະ. ຖ້າມັນແລ້ວຫັ້ນນະ ຖ້າມັນແລ້ວພຸ້ນແຫຼະ ຖ້າເພິ່ນບໍ່ທັນມາ ມັນກໍຈະເປັນປູກ. ມື້ອື່ນກໍໄປເອົາປູນຂາວມາກ່ອນ ປູນຂາວຢູ່ເຮືອນ. ໄດ້ ໄດ້ ໄດ້. ໃສ່ປະມານ ນີ້ແຫຼະ ໃສ່ຮອງພື້ນໄວ້ເນາະ. ໃສ່ປະມານບ່ວງແກງ ຍຸບໜຶ່ງ ບ່ວງແກງຫວາ? ບ່ວງແກງສອງບ່ວງນັ້ນແຫຼະ ຍຸບ ສ່ຳຍຸບເນາະ. ຍຸບໄປເລີຍນະ. ຍຸບ ບໍ່ແມ່ນວ່າຊິໃສ່ຫຼາຍ. ຍຸບໄປເລີຍ. ເພາະວ່າບ່າວນົງກໍບໍ່ເຄີຍພີ່ນ້ອງ ໂຕນີ້ ໂຕໃສ່ປູນນີ້. ສູດບໍລິສັດ ບໍ່ ບໍລິສັດເຂົາໃສ່ເດ້. ເພາະຄັນວ່າໃສ່ຕອນກົກມັນໃຫຍ່ແລ້ວ ເຄີຍໄປຮັບຈ້າງເດ້ ໝົດແລ້ວຕີນມືນີ້ ກັດໝົດເດ້. ເຮົາຕ້ອງຊື້ສົບມືຫັ້ນແຫຼະ. ບໍ່ໄດ້ໃສ່ຊ້ຳໃນພ້າວ ຢ່າງນີ້ກໍໄດ້ ບໍ່ມີ. ເພາະວ່າເຮົາໄປມື້ນັ້ນວ່າຊິໄປລິແໜງ ບັດນີ້ລາຄາມັນດີເດ້ປູນ ໂອ້ຍ ປູນລາຄາສູງ ເພິ່ນເອົາເໝົາເລີຍພີ່ນ້ອງ ເພິ່ນວ່າ ລາຄາດີ ບໍ່ຮູ້ວ່າປູນ. ບໍ່ຮູ້ວ່າ ເຮົາກໍຄັ້ງແລກເດ້ຕອນນັ້ນ ພາດໄປຈັບ ບັດນີ້ຝົນຕົກອີກ. ບໍ່ ພຸ້ນ ນ້ຳກິນນ້ຳໃໝ່. ພາດຝົນມາຕົກອີກ ແຮງຄັກອີກ ໂອ້ຍ ແຮງຝົນຕົກແຮງຮ້ອນໄດ໋ ເຈົ້າໂຈກປູນນີ້. ເພິ່ນກໍໃຫ້ໃສ່ອັນນັ້ນເລີຍ ຫົດ. ຄັກເລີຍ ບໍ່ໄດ້ອັດກໍດີເນາະ. ໄຂບໍ່ຖືກລັອກ ມັນອັດບໍ່ຖືກລັອກ. ມັນຈະຄົມ. ອັນນີ້ເປັບຊີ ນ້ອງເມກຊື້ມາໃຫ້. ກິນໂລດ ແປັບສອງກັບສີ່ນີ້ ໄປເອົາໄປ ໄປຍິນ ມີແຮງ ຄືຊິຕົກຢູ່ພີ່ນ້ອງເອີຍ ເຢັນແດ່ ເພາະວ່າແລ້ວມາປະມານນີ້ກໍ 2 ໂມງປາຍ ເຂົ້າ 3 ໂມງ ມັນກໍເຢັນຄືຄູ່ມື້ແຫຼະ ມາ 3 ໂມງກໍເຢັນ ຝົນບໍ່ຕົກ ອັນນີ້ ວານນີ້ແຍະໆ ແຮງເຕີບເດ້ເນາະ ນ້ອງເມກວານນີ້. ບໍ່ໄດ້ແຮງນະທາງນີ້. ບໍ່ແຮງບໍ່? ບໍ່ມີຮອດນ້ຳຝົນຊ້ຳ. ມັນບໍ່ຕົກນະ ປົກແປກປົກແປກ. ບໍ່ຕົກບໍ່? ອ້າວ ຢູ່ລິເຈືອງກໍຕົກແຮງເດ້. ໄປຢາກໄດ້ຄັນແຂງກະ ເຫັນແຖວທາງ ຄລິບວ່າເຫັບ ໝາກເຫັບລົງ ຢູ່ໃສ? ປາກຊ່ອງ ຈັ່ງວ່າແລ້ວເຂົາລົງ. ຈັກແລ້ວ ແມ່ນບໍ່ ຫຼືບໍ່ແມ່ນ ເຂົາຢາກ ກະຊິແມ່ນແຫຼະ ມັນຕົກທາງໃນແຮງ. ເພາະວ່າທ່ຽວລິເຈືອງກໍຕົກນີ້ ເພາະວ່ານ້ອງລົງໄປນີ້ກໍໄປແວະເຮືອນນ້ອງເດ້ ນ້ອງເມຍຢູ່ ໄປເຮັດ ເພິ່ນເຮັດເຮືອນຢູ່ ໄປແວະໄປຈັບ ພໍໄດ້ຈັບແດ່ ຈົນຄ່ຳເມືອ ຊ່ອຍນ້ອງອີກຢ່າງ. ອັນນີ້ຄືກັນແຫຼະນີ້ ອອກແລ້ວໄປຫານ້ອງນູແລ້ວກໍເຂົ້າໄປ. ສອງສອບນີ້ພໍແລ້ວ. ປູນໃດ ພໍບໍ່? ອໍ ເຮົາໃສ່ບໍ່ໄດ້ຫຼາຍ. ເວົ້າເດ້ ມັນຫຼາຍ ມັນຫຼາຍຄຸມ. ເອົາມາ ມາເພື່ອກໍດີຄືກັນ. ການເຈົ້າໄດ້ກັບໄປກັບມາ ປ້າເວີຍ ລົດນີ້ເລື່ອງດຽວ. ໂພດໂພເລີຍເນາະ ສະນັ້ນ ສະນັ້ນ ບໍ່ໄດ້ເລັ່ງສ່ຳໃດນະ ເລັ່ງ ໂອ້ ປະລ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 ະ ແຮງເປັນແຮງ. ເພິ່ນມານອນບໍ່? ນອນເຮັດກິນບໍ່ ຫຼືວ່ານອນຂຸດນີ້ເພິ່ນກະ? ບໍ່ ເພິ່ນໃຫ້ມາສົ່ງນ້ອງຫັ້ນ. ໂອ້ ກໍບໍ່ຮູ້ທາງມາ. ໂອ້ ມື້ນັ້ນກໍມາສົ່ງອ້າຍ. ຢູ່ໃສ? ຢູ່ຫົວເຊ. ຢູ່ຫົວເຊບໍ່? ແມ່ນ. ໂອ້ ກັບກ່ອນບັດນີ້ ຢ້ານມັນຄ່ຳ. ໂອ້ ມາເລົ່າຮູ້ເນາະ. ແມ່ນ ເດ້ ໄປຂຸດຕໍ່ເລີຍແຖວອ້າຍລົງມາເລີຍ. ໄປເລີຍບໍ່? ກໍຫຼາຍຄົນແດ່ເດ້ບັດນີ້ ຫົກຄົນເດ້ເນາະ. ແມ່ນ ລວມກັບໄອ້ແດງຫົກເດ້. ຊິແລ້ວຢູ່ດອກພີ່ນ້ອງເອີຍ. ນີ້ແຫຼະ ເອົາເບຍມາ ລົງປູນແລ້ວກໍປູກໄປນຳເລີຍ. ປຸຍກໍຢູ່ເຮືອນ. ເພິ່ນພັກຜ່ອນ ພັກຜ່ອນຢ່ອນອາລົມ ພັກຜ່ອນຕອນມັນເຢັນໆນີ້ ມ່ວນຢູ່ດອກ. ກຳລັງມາມື້ນີ້ບໍ່ນີ້? ທົດສອບ ມາທົດສອບ ໄດ້ກໍໄດ້ຢູ່ດອກ. ບໍ່ເຕັມບໍ່ນອນ? ມາຫົກຄົນເຕັມເຕີມນະ. ຮ້ອນບໍ່ ຮ້ອນບໍ່ກາງຄືນ? ບໍ່ ພໍດີນອນ. ບໍ່? ທາງບ້ານເຮົາ ທາງນີ້ພໍດີ ທາງບ້ານເຮົານອນບໍ່ໄດ້. ແກ້ເສື້ອໂລດແຫຼະທາງບ້ານ. ນີ້ທຳມະດາ ທຳມະດາ. ບໍ່ໄດ້ຮ້ອນປານໃດ. ຄັກຢູ່ດອກນະ ບັນຍາກາດ ເຢັນດີຢູ່. ຍາມຮ້ອນກໍພໍຢູ່ ເຫັນບໍ່ເນາະ ຍາມໜາວກະໜາວເກີນເດ້ຢູ່ນີ້. ອັນນີ້ແຫຼະຮ້ອນສຸດຂອງເຂດອື່ນນີ້. ບໍ່ໄຫວເດ້. ພໍຢູ່ ເພາະວ່າຄັນຕາເວັນຕົກດິນກໍຄວາມອາຍຮ້ອນມັນກໍຊິເບິດໄປນຳ. ຄັນຢູ່ພຸ້ນບໍ່ໄດ້ພີ່ນ້ອງເອີຍ. ບ້ານທ່າແຕງນີ້ ໂອ້ ບ່າວນົງຕອນແລງກໍອາບນ້ຳ ຕອນເຊົ້າກໍອາບນ້ຳ. ໄປລັອກນີ້ ອັນຕະລາຍນີ້ ຢ່າສ່ຽງເດ້ ນ້ອງເມກ ນ້ອງເມກ. ກຸນແຈກໍຢູ່ຫັ້ນຕົວະ. ກຸນແຈຢູ່ຫັ້ນບໍ່ ນ້ອງເມກ? ເອົາມາເລີຍ. ໂອ້ ລຽບຮ້ອຍ ໄອ້ແດງເຮັດ. ໂອ້ຍ ແປນເດ້ ບໍ່ມີງູບໍ່? ຄືມີງູຢູ່ນີ້ ລຽບຮ້ອຍ ໄອ້ແດງທາງ ຄືເຮັດປົກໆ ປາດຈວດເຮັດຫຍັງນີ້ ເວົ້າກັນວານນີ້ ເຫັນມື້ນີ້ລຽບຮ້ອຍ. ໂອ້ຍ ຕີແຕ່ບໍ່ເວົ້າ ແດງ ສາຍຈວດນະເກີນ. ເອົາ ຊິຕົກກໍຕົກມາໂລດ ຫຶມໆໆໆ ມາ ນີ້ຊິຫຶມຫຼາຍເນາະ ທາງນີ້ ມັນຮ້ອງນີ້ບໍ່ຕົກ ເຂົາວ່າ ຊິເວົ້າເດ້ ວານນີ້ຍັງຕົກຢູ່ລີເຈືອງ. ເບິ່ງທາງນີ້ຄືວ່າຊິຕົກ ໄປມາຢູ່ລີເຈືອງຕົກ ມັນແຂງກໍປຽກເດ້. ຂ້ອຍກໍດີເຂົ້າໄປຫັ້ນ ຄັນຂີ່ລົດເມືອເລີຍກໍວິດດອກ ຕົກຮອດພຸ້ນເດ້ ຫຼັກຂາວ ຝົນຕົກ ຝົນຕົກບໍ່ທົ່ວຟ້າ. ຕົກບາງບ່ອນ. ຄັນປີໃໝ່ນີ້ຂ້ອຍຢ້ານນີ້ລິນເນາະ. ປີໃໝ່ຝົນຕົກງຶດອີ່ຫຼີ. ຖືກແທ້ ຍາມປີໃໝ່ນີ້ໃຫ້ມັນຮ້ອນ. ປີໃໝ່ນີ້ແດດຂຶ້ນ ນ້ຳອັດລົມ ມັນຈຶ່ງໄວ. ໄວບໍ່? ໄປເລີ່ມໃໝ່ ໄວບໍ່? ໄວແຫຼະ ຈົນຮອດນີ້ແຫຼະ ວານນີ້ພຸ້ນ ຈັກໄດ້ໝູ່ລັອກປະຕູເລີຍຢູ່ ເນາະ. ຈັກຊິໄປທາງໃດ. ເຈີຫົວໜ້າເຮັດເນາະ. ໃນບໍ່ໃຫ້ອອກ ຄົນນອກບໍ່ໃຫ້ເຂົ້າ. ລັອກໄວ້ເລີຍນະ. ສະບາຍ ຜູ້ລະແຖວ ຕອນເຊົ້າ ສອງແຖວ ແມ່ນ ສອງແຖວເຄິ່ງຕອນເຊົ້າ. ໂອ້ ຕອນເຊົ້າສອງແຖວ ຕອນແລງ ຕອນແລງກໍປະມານນັ້ນແຫຼະ ສອງແຖວ. ກຳລັງໄດ້ແຖວໜຶ່ງ ຍັງອີກແຖວໜຶ່ງກໍພັກຜ່ອນ. ມື້ອື່ນກໍຄ່ຳເດ້ນີ້ ຈະເຫັນນັ້ນນະ. ມື້ອື່ນກໍຕໍ່ ບໍ່ແລ້ວກໍມື້ຮືພຸ້ນແຫຼະ. ເພາະວ່າໄປກໍບໍ່ຫຼາຍປານໃດດອກເບື້ອງນີ້ ເບື້ອງນີ້ມັນຊິກວ້າງນີ້ ຢູ່ນີ້ ຢູ່ເຄິ່ງກາງນີ້ ກວ້າງປານນີ້ ເຂດເຮັດຫັ້ນຊິບໍ່ກວ້າງປານໃດ. ຮະ? ມັນປຸ້ງອອກ. ໄປປຸ້ງມື້ນັ້ນຊື່ ມັນນຳຫ້ວຍເດ້ ໄປນຳຫ້ວຍ ກໍບໍ່ຫຼາຍປານໃດດອກ ຊິແລ້ວເລີຍ. ຖ້າຝົນຕົກກໍໄດ້ປູກຫັ້ນແຫຼະ ຝົນຕົກແຮງນີ້ກໍຢ້ານຖົມໝົດບໍ່ຈັກເນາະ. ບໍ່ຖົມດອກ. ບໍ່ຖົມບໍ່? ແຕ່ກໍຖົມສຳລັບສະດຶງ ເຮົາກໍພໍດີຂວັດກໍໃສ່ເລີຍນະ. ແມ່ນ ພຽງວ່າເຮົາໄດ້ເປັນຫຼຸມແຫຼະ ເພາະມັນບໍ່ເລິກປານໃດນະ ກາເຟ ສ່ຳນີ້ ເທົ່າໃດ? ປະມານ 5 ເຊັນ 6 ເຊັນເນາະ. ຖົງເທົ່າໃດ? ຖົງ 12 ບໍ່? ຖົງຫັ້ນບໍ່? ຖົງແມ່ນ 6 ເຊັນບໍ່? 6 ບໍ່? ສ່ຳນັ້ນ. 6 ເຊັນກໍຊິສ່ຳໃດ ໜ້ອຍດຽວຊື່ ຕັດກົ້ນມັນນະ. ຕົວນີ້ເຮົາກໍຂຸດເລິກ ເຮົາໄດ້ຖົມ ເພາະວ່າປູກຕົວນີ້ຕັດກົ້ນເດ້ ຄ່ອຍໆ ແມ່ນໆ ແລ້ວເອົາປະເລີຍຖົງຫັ້ນນະ ກັນຈະລໍ ສູດຕົວນັ້ນເດ້ຄື ມາໃໝ່ເນາະ. ບໍ່ຢູ່ບໍ່? ຖົງອັນໃດ? ບໍ່ ມັນໄຄແນ່ເນາະ ເອົາຖົງອັນນີ້ບັງມັນ. ກັນວ່າພໍໄດ້ຫົວເນາະ. ກັນເອົາອອກກໍມາແຕກໃນຂີ້ດິນເດ້. ບໍ່ແຕກດອກ ເວລາເຮົາຊິອັນນັ້ນ ເຮົາກໍ ເຮົາຕັດຕົງອອກ ເຮົາກໍຍົກຂຶ້ນໜ້ອຍໜຶ່ງ ນັ້ນກັນເລີຍ ກັນກົກມັນ ກັນວ່າຢ້ານຊິລໍກັດ. ພໍປະເລີຍນະ ຖົງຫັ້ນນະ ຕັດກົ້ນແລ້ວກໍຍໍຂຶ້ນ ແລ້ວກໍປະເລີຍຖົງ ເພາະວ່າກັນຈະລໍຊື່ ເຂົາຊິປາດກໍໄດ້ກັນຫັ້ນນະ ແຕ່ວ່າມັນ ເພິ່ນຢາກກັນຈະລໍ ເພິ່ນວ່າ. ເອົາຕົວນີ້ລົງໄປເລີຍ. ໂອ້ຍ ແທ້ຫົວໜ້ານີ້ຄືວ່າຊ້າແທ້ ລູກນ້ອງໄວພຸ້ນ. ເຂົາບໍ່ເອົາຮອດຫົວໜ້າ ເຂົາໄປແຕ່ໂຕ ບໍ່ສົນ. ເອົາຫົວໜ້າ ບໍ່ສົນເດ້ເນາະ ຫົວໜ້າກໍຢ່າເດ້ວ່າ ແນວຈ້າງເປັນວັນເດ້ ໄປກ່ອນເດ້ບັດນີ້ ຂ້ອຍສຸດກ່ອນກໍນັ່ງກ່ອນແມ່ນບໍ່? ກ່ອນກໍນັ່ງກ່ອນ. ນັ່ງສະບາຍແມ່ນພຸ້ນ. ເຊົ້າມື້ນີ້ມາ ຄັນວ່າແລ້ວ ສ່ຳວ່າຜູ້ລະສີ່ແຖວ ຜູ້ລະສອງແຖວເນາະ ແມ່ນ ນັ່ງເສີຍ. ຕົວນີ້ມັນບໍ່ໃໝ່ດອກເນາະ ໄອ້ແດງ ກະຕໍ່ຕົວນັ້ນ ມີແຕ່ທາງເອົາແຫຼະ ປົງມາກະທາງ. ໂອ້ ຍາກຕາຍຂະໜາດໃດ ຮອດຍາມຝົນຈະເບິ່ງໂລດນີ້ ມັນປົງ. ບໍ່ອອກເລີຍ. ບໍ່ອອກເລີຍບໍ່? ກົດແຕ່ຢູ່ກົກມັນຫັ້ນແຫຼະ. ສີດແຕ່ຢູ່ກົກ. ກະຕໍ່ກົກໄມ້ພຸງຫວານນີ້ ພຸງຫຍັງ ພຸງຈີນບໍ່? ພຸງຈີນ. ພຸງຈີນເນາະ ພຸງຫວານ ພຸງຈີນເນາະ. ພຸງຫວານ. ພຸງຫວານບໍ່? ກົກໂຕນີ້ແຫຼະຍາກພີ່ນ້ອງເອີຍ ເພາະວ່າມັນມີກໍດຽວ ກໍດຽວຫຼືສອງ ຕົ້ນນັ້ນ ກໍດຽວນີ້ແຫຼະ ລົດຈົກຍັງເອົາບໍ່ໄດ້. ໄປໃສ? ອູ້ງານບໍ່? ຮະ? ໜ້າຈະຂຸດຂຸມຢູ່ຫັ້ນນະ ໄປຖ່າຍໂລດ. ໄປຖ່າຍບໍ່? ໂອ້ຍ ຖ່າຍໜັກກໍຍາກເດ້ ເດ້ ຄືກ້າງກໍໄດ້ ໃສ່ພຸ້ນເລີຍ. ບໍ່ມີໃຜເບິ່ງເຈົ້ານານີ້ ຢູ່ນີ້ຈະນັ່ງ ມື້ຄືນນັ່ງຫຼິ້ນຊື່ຢູ່. ມັນມີແຕ່ຜູ້ຊາຍເນາະ ຊິເປັນຫຍັງ? ຜູ້ຍິງຍັງຂີ້ແນ່ກວ່າໜຶ່ງ ເປັນຫຍັງເອີຍ? ມັນມີຢູ່ອັນນັ້ນແຜ່ກະໂຫຼຢູ່ຫັ້ນ ກະສອບມັນຕັດອອກແລ້ວກໍເຮັດ ສະບາຍ. ເພາະວ່າຫ້ອງນ້ຳຕົວນັ້ນໃຊ້ບໍ່ໄດ້ພີ່ນ້ອງ ມັນບໍ່ມີນ້ຳເດ້ ຜູ້ຊິຕັກ. ແລ້ວກະຜ້າບໍ່ມີນະ ຜ້າປິດນັ້ນບໍ່ມີ ໄປຖ່າຍກັບດົມ ດົມເອງ ເອີ ດົມເອງຫຍັງກໍບໍ່ໄດ້ເດ້ ບໍ່ໄຫວເດ້. ສອງເດ້ເພິ່ນໄລ່ ຄົນໜຶ່ງຕໍ່ສີ່ແຖວນະ ມື້ໜຶ່ງ ມື້ໜຶ່ງສີ່ແຖວກໍໄລ່ແລ້ວນີ້ ຈັກແຖວຫຍັງ ເຫຼືອ ເຫຼືອບໍ່? ເຫຼືອແລ້ວ ເອີ ຄືວ່າເຫຼືອບໍ່ແລ້ວ ຍັງໜ້ອຍໜຶ່ງ ພໍດີພໍເນາະ ພໍດີພໍຄົນຫັ້ນນະ. ແມ່ນຢູ່ ນັບແຕ່ນີ້ນ້ອງເມກເຫຼືອ ແຕ່ພຸ້ນຕີນປຸງ ໄປປຸງຢູ່ຫັ້ນເນາະ. ມັນອອກເບິດແລ້ວ ມັນເຫຼືອໂຕນັ້ນ 2 ລ້ານ. ຕຽມ ມັນເຮັດບໍ່ມີໄວ້. ເອີ ເພິ່ນແຂ່ງໝູ່ເນາະ ແມ່ນບໍ່? ເພິ່ນຈະແຂ່ງເຂົາອີກ. ບໍ່ ເຮົາຢຽບນີ້ມັນຄະແນໄດ້ເດ້ ຢຽບກັບຂຸດນີ້ດີກວ່າຢຽບເດ້. ບໍ່? ໂອ້ ບໍ່ເຈັບແອວ? ຫາເບິ່ງ ເບິ່ງ ອາຈານເພິ່ນເຮັດ ນີ້ ຕອນໝໍຊິແລ້ວເນາະ ອັນໃດກໍມັນຍາກໝົດເພິ່ນວ່າ ເອົາຂວດ ເອົາກະຈົກກໍຄືຍາກ ເອົາສ່ວນອີກບາດນີ້ ເອົາສ່ວນບາດນີ້ຂຸດບໍ່ໄດ້ອີກ ມັນອ່ອນອີກ. ເອີ ສ່ວນໂຕນີ້ຄືອ່ອນໆ ມັນເປັນ ແຕ່ວ່າມັນຊຸ່ມຢູ່ເນາະ ດິນນີ້ ດິນນີ້ ໂອ້ຍ ຄັນມັນຕົກນີ້ຊຸ່ມຕະຫຼອດ ນັ້ນແຫຼະ. ນີ້ເຮົາຂຸດມາ ດິນນີ້ຊຸ່ມ ພີ່ນ້ອງເອີຍ ລໍຖ້າວ່າຝົນຕົກມານີ້ກະພໍດີງາມເລີຍ ລົງ ມັນໄດ້ແລ້ວກະມື້ອື່ນ ມື້ຮື ເອົາເປັນມື້ຮືຊິໄປເອົາອັນປູນຂາວ. ເອີ ເພິ່ນຈະຄຸມເລີຍເນາະ ມັນແລ້ວ ບັດນີ້ເຮົາກໍ ມັນຈັ່ງບໍ່ອັນນັ້ນສັບສົນ. ເອີ ປູນ ມີແຕ່ປູນລົງເລີຍ ມີແຕ່ໄລ່ແຕ່ປູນ ປູນໄປເລີຍນະ. ອັນວ່າຂຸດ ຂຸດມາແລ້ວກ່ອນ ຢ່າ ມັນບໍ່ນັ້ນ ມື້ອື່ນກໍແລ້ວນີ້ ບໍ່ຄ່ຳດອກມື້ອື່ນນີ້. ແລ້ວກໍມື້ອື່ນຈັ່ງຊິນັບເລີຍ ໂຫ້ຍປູນ ນັບເລີຍ. ໂອ້ຍ ຈື່ບໍ່ນີ້ ສ່ຳຂ້ອຍໄປນັບມື້ນັ້ນແຫຼະ ກາເຟ ມັນຊິຖືກເທົ່າໃດ ເທົ່າໃດ ໄດ້ບໍ່ເນາະ 7000 8000 ເນາະ. ຈັ່ງວ່າ ຊິບໍ່ຮອດດອກ ມັນຊິໄດ້ປະມານຫົກນີ້ແຫຼະ ເນາະ. ແມ່ນ ແລ້ວກໍເບິ່ງໄລຍະຕາມແຄມຮົ້ວ ໝ່ອງໃດມັນຫ່າງ ມັນກໍຊິສັບໄປເລີຍ ໄດ້ ໄດ້ ໃຫ້ມັນໄດ້ ເພາະເບ້ຍມັນເຫຼືອຫຼາຍນະ. ໂອ້ ຫຼາຍແລ້ວ 12000 ຕັ້ງ 6000 ຄັນສົມມຸດ ເອົາ 6000 ປູກ ນຳແດ່ ຄັນວ່າມັນເຫຼືອຫຼາຍກໍໄດ້ ບໍ່ ຜູ້ຢາກໄດ້ ປ່ອຍຕໍ່ ເອີ ເກົ່າແລ້ວ ຄັນບ່ອນຂ້ອຍຊິຊື້ດອກ ແຕ່ວ່າຂ້ອຍກໍ ເອົາໄປສັບຢູ່ສວນ ສັບບໍ່ໄດ້ແລ້ວ ຂ້ອຍກໍຢາກຕັດມັນໝົດເດ້ ປູກໃໝ່ນັ້ນນະ ປູກໃໝ່ອີກ ມັນແກ່ແລ້ວເນາະ ແກ່ແລ້ວຕອນນັ້ນ ດີແລ້ວ ໄດ້ພັນດີໄດ໋ນີ້ ພັນຂອງລາວນະ ດີຢູ່ ແຕ່ວ່າເສຍດາຍດອກມັນເດ້ ມັນດອກຫັ້ນ ໂຕນັ້ນເຕັມຢາກຕັດຕອນນີ້ ມັນຊິໄດ້ເງິນແລ້ວປີໜ້າເນາະ ມັນເກັບແລ້ວຕັດອອກ ຫັ້ນແລ້ວ ເກັບແລ້ວຕັດອອກ ເອີ ແມ່ນ ເຮົາບໍ່ເຫັນຫັ້ນນະ ແຄ່ນີ້ ເພາະປີໜ້ານີ້ເຮົາເກັບຮຽບຮ້ອຍພີ່ນ້ອງເອີຍ ເຮົາແນມບໍ່ທັນເຫັນເດ້ ບໍ່ທັນດອກເດ້ ຕັດຖິ້ມເລີຍ ແລ້ວກໍໄຖ ໄຖ ແລ້ວປັບດິນ ແລ້ວກໍລົງໃໝ່ບັດນີ້ ເອີ ແຄ່ນີ້ ເອີ ອຸກອີ່ຫຼີ ເຮົາກໍພໍໄດ້ປັບດິນປັບຫຍັງກໍໄດ້ ຄັນຊິປະປີໜ້າບໍ່ໄດ້ ເປັນ ປີປາຍ ເບ້ຍມັນບໍ່ໄດ້ປີໜ້າ ປີປາຍເນາະ ມັນແກ່ເກີນ ຫຼືວ່າລ້ຽງໄດ້ບໍ່ເນາະປີປາຍ ລ້ຽງມັນປີປາຍ ມາປູກນີ້ໄດ້ຢູ່ບໍ່? ມັນຢາກໂຊ ຢາກໂຊແລ້ວ ເວລາເຮົາມາປູກ ມັນຢາກໂຊກ່ອນຈັ່ງປູກ. ບັດນີ້ເຮົາ ຮາກມັນເດ້ ຮາກມັນຍາວ ເຮົາຊິໄດ້ດຶງຮາກມັນ ຕົວນັ້ນແຫຼະມັນຊິໂຊ. ເປັນ ເຮົາປູກ ເວລາເຮົາປູກແລ້ວລົງດິນແລ້ວ ມັນຊິປ່ວຍກ່ອນ ມັນຈັ່ງຊິ ແຕ່ວ່າປີໜ້າກໍລາຄາຂຶ້ນອີກເດ້. ເບຍ ລາຄາເບຍ 4000 ເດ້ປີໜ້າ. ແນ່ນອນແຫຼະ. ຈາກ 10 ລ້ານມາເປັນ 18 ລ້ານນະ 16 ລ້ານ. ໂອ້ຍ ວ່າມັນເອົາເທື່ອລະໜ້ອຍແຫຼະ. ເຮົາເຫັນໝູ່ໄດ້ ຢາກໄດ້ນຳໝູ່ ຊິຕາຍນຳມີວຽກເນາະ. ຄິດຫຼາຍຕາຍຊ້ຳເຂົາ. ເອົາເທື່ອເລັກເທື່ອນ້ອຍແຫຼະ ສ່ຳແຮງເຮົາມີກ່ອນ. ຊິໄລ່ນຳໝູ່ວ່າບໍ່ທັນດອກພີ່ນ້ອງ. ເຫັນໄປເບິ່ງກາເຟເຂົາສະອອນ ຢາກໄປປູກແຫຼະ ໄປຕັດກົກກາເຟຕົວເອງ ຊິເກັບປີໜ້ານີ້ນະ ຊິໄປຕັດຖິ້ມ. ເອົາເກັບປີໜ້າຈັ່ງໄດ້ ໄປສັນ ເອົາເງິນຕົວນັ້ນເນາະ ເອົາເງິນຕົວນັ້ນໄປຊື້ເບຍມາປູກດີກວ່າ. ນີ້ບໍ່ມີເງິນນີ້ ຊິໄປຕັດຖິ້ມໝາກ ເອົາເງິນໂຕເກັບກາເຟຕົວນັ້ນພີ່ນ້ອງ ຊິໄປຊື້ຕົວນັ້ນເອົາ. ແມ່ນ ວາງແຜນແນວນັ້ນ. ຊິຖາມເພິ່ນເນາະ ໃຫ້ເພິ່ນກາໄວ້ເນາະ ປີໜ້າຈັ່ງມາເອົາ. ເພິ່ນກາຢູ່ເນາະ ເຮົາກໍມາເລືອກເອົາ ໄດ້ສ່ຳໃດກໍເອົານະ. ແຕກແໜງໃຫ້ດີກ່ອນບາດນີ້ ເຊັ່ນນັ້ນ. ຮະ ໂອ້ຍ ສີດເອົາແລ້ວບາດນີ້. ແຕ່ວ່າກາເຟນ້ອຍເດ້ປູກຢູ່ຫັ້ນ ອ້ອມ ເນາະ ປູກສີດກ່ອນໂລດ. ວ່າ ຊ່ວງມັນຂຶ້ນສ່ຳນີ້ສີດເລີຍ. ກຳລັງຂຶ້ນເນາະ ກຳລັງມັນແຕກ. ໄປ ຄ່ຳແລ້ວຈ້ະ. ອອກໄປຫາພຸ້ນນີ້ແຫຼະ ແພງເດີ. ໂດຍ ໂດຍ. ເຂົ້າໄປພຸ້ນແລ້ວຊິກັບ ຊິໄປຊ່ອຍນ້ອງເພິ່ນອີກ ຄັນບໍ່ຄ່ຳນີ້. ຊ່ອຍນ້ອງໄປເຮັດເຮືອນອີກ ພໍໄດ້ຈັບໄດ້ບາຍນຳໝູ່ນະ. ອີ່ຕົນເພິ່ນອີກ ເພິ່ນກໍບໍ່ມີໃຜ ຍາກພີ່ນ້ອງ. ບ່າວນົງກໍແລ່ນຫັ້ນແລ່ນນີ້ ຄົນຜູ້ດຽວ. ນ້ອງໃດ? ນ້ອງຢູ່ນີ້ ເອົາເມຍຢູ່ທີ່ເຈືອງ. ໂອ້ ແອ້ມເຮືອນ. ຜູ້ໃດ? ບ່າວນີ. ນ້ອງເມຍ. ແມ່ນນ້ອງ ບໍ່ແມ່ນນ້ອງຂ້ອຍ ກໍນ້ອງເມຍ ກໍນ້ອງດຽວແຫຼະ. ດຽວແຫຼະ. ຊ່ອຍກັນຫັ້ນແຫຼະ ເພິ່ນກໍຊ່ອຍເຮົາ ເຮົາກໍຊ່ອຍເພິ່ນຫັ້ນນະ. ຍາມເກີດວ່າເຮົາບໍ່ທັນເສຍຫຍ້າ ເພິ່ນກໍມາສີດຢາຂ້າຫຍ້າໃຫ້ ກໍຈ້າງເພິ່ນ. ຄືແນ່ເດີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ມື້ນີ້ເອົາ ຫົກ ມື້ອື່ນມື້ຮືຊິມາອີກ ເພີ່ມໄປຈັກ ມາເລື້ອຍໆບໍ່? ພໍແລ້ວ. ພໍແລ້ວບໍ່? ຄິດວ່າຊິເອົາອີກ. ຫຼາຍຄົນຢູ່ ເອີ ພໍແລ້ວ. ຄັນເອົາອີກນີ້ ຫົວໜ້ານີ້ສ່ຳບໍ່ມີຫຍັງ ມາເບິ່ງຊື່ໆ ບໍ່ໄດ້ຫຍັງ ສ່ຳຫາງານໃຫ້ຊື່ໆ ຈ້ະ. ເອົານ້ອງນຸ່ງມາ ພໍໄດ້ໃຊ້ນຳກັນ. ກັນແຫຼະ ບໍ່ມີເງິນໃຊ້. ຄັນເອົາລື່ນນີ້ນີ້ ຫົວໜ້ານີ້ຊິບໍ່ມີເງິນແລ້ວພີ່ນ້ອງເອີຍ ໝົດແລ້ວ. ໂອ້ຍເນາະ ໄລ່ລະ 10 ມື້ສົມມຸດເນາະ ເຖິງປູກເຖິງຫຍັງເນາະ ມື້ລະ ນີ້ຫົກຄົນນະ ຫ້າຄົນ ມື້ລະລ້ານເນາະ ແມ່ນມື້ລະລ້ານໃຫ້ 10 ມື້ກະ 5 ລ້ານ. ໝົດແລ້ວເດ້. ກິນຢາກໍແຄ່ແນ່ດອກ ພໍໄດ້ ທາງບໍ່ຕຽງເພິ່ນຊ່ອຍແນ່ເນາະ. ມື້ອື່ນ ບາງທີ ລາວມາບໍ່? ໂດຍ ພໍດີ ເພາະວ່າມື້ນີ້ ເລີຍ ມື້ນີ້ບໍ່ທັນດອກ ມື້ນີ້ຊິມາກະຕອນແລງເດ້. ບໍ່ ອັນນັ້ນກະ ຄັນວ່າກະຊິອອກໄປເອົາເລີຍປູນ ອ້າຍຊິອອກໄປເອົາເລີຍກະໄດ້ ໄປເອົາເລີຍກະໄດ້ ເອົາໄປໃສ່ເລີຍ ໃສ່ໂລດ ເພາະວ່າມັນກະຂຸດເລີຍ. ແມ່ນ. ເຈົ້າໃສ່ຄົນດຽວເຈົ້າກະໄດ້ ແມ່ນ ເຈົ້າເປັນຫົວໜ້າ ເຈົ້າກະໃສ່ຄົນດຽວ ປຸບປັບປຸບປັບຄົນດຽວ ຫົວໜ້າເດ້ ຕ້ອງລົງມືເຮັດກ່ອນເນາະ. ຊື້ຖົງມືໄດ໋ ໄອ້ແດງ ມາມື ບໍ່ໃສ່ ບໍ່ໃສ່ຖົງມື ໂຫ້ຍປູນນີ້ມ່ວນເດ້ ໃສ່ຖົງຢາງໄດ໋ ແມ່ນຖົງອັນນັ້ນເນາະ ຍາມກິນເຂົ້າຕິ ຊິຈົກຕິບເຂົ້າກໍພໍແລ້ວ. ໂອ້ ຫຍ້າກໍພໍຫຍ້າປົງເລີຍພີ່ນ້ອງ. ປູກແລ້ວປະມານ ເດືອນໜຶ່ງ ເດືອນໜຶ່ງພໍດີ ເຕັມ ເສຍຫຍ້າຕໍ່ອີກ. ເດືອນໜຶ່ງກະກາເຟກໍຂຶ້ນແລ້ວ. ຫຼາຍນະ. ຫຍ້າອັນນີ້ບໍ່ ກໍເກົ່ານະ. ນີ້ຫຍ້ານີ້ນີ້ຍາກ ຄັນວ່າມັນຂຶ້ນແລ້ວກໍນັ້ນໂລດ ຫຍ້າ ເອີ້ນວ່າຫຍ້າຊະ ຍາກ ຫຍ້າຕົວນັ້ນມັນບໍ່ຕາຍ. ຫຍ້າຂີ້ຄວາຍບໍ່? ຫຍ້າປາກຄວາຍ ຫຍ້າປາກຄວາຍ ງົວຄວາຍ ຕົວນີ້ຫຍ້ານັ້ນ ຫຍ້າຕົວນີ້ກໍຍາກ ຕົວນີ້ແຫຼະຫຍ້ານີ້ ຊິຍາກກໍຍາກ ຕາຍ. ແຕ່ວ່າເຂດນີ້ມັນຍາກເບິດທຸກຫຍ້າ ມັນແບບວ່າ ມີຄົບ ແຕ່ເຮົາເສຍໄປນີ້ ເກີດມາ ຊິແລ້ວນີ້ ທາງຫຼັງນີ້ມັນຕິດມາຄືນ ຄົນມາ ອາກາດມັນເຢັນເດ້ ແມ່ນບໍ່ເນາະ? ໂອເຄ ພີ່ນ້ອງເນາະ ບ່າວນົງກະຊິອອກເດີນທາງກັບກ່ອນ ໂດຍ ສະບາຍດີເດີແມ່ເດີ ສະບາຍດີ ໂດຍ ໄປພີ່ນ້ອງເອີຍ ອອກເດີນທາງກ່ອນ ເຈີກັນຢູ່ເຮືອນນ້ອງໜູ ອັບເດດເລັກໆນ້ອຍໆ ແລ້ວກະເບິ່ງຊ່າງເພິ່ນຊິແລ້ວບໍ່ ແລ້ວກະເດີນທາງກັບພີ່ນ້ອງເອີຍເນາະ. ເອົ້າ ກ່ອນເມືອກະກາບຂອບຄຸນ ມຸກຂອບໃຈເນາະ ທາງຜູ້ໃຫຍ່ໃຈບຸນ FC ທຸກທ່ານທີ່ເຂົ້າມາເບິ່ງມາຊົມພີ່ນ້ອງ ຄລິບບ່າວນົງແຕ່ຕົ້ນຈົນຈົບຄລິບ ຂໍໃຫ້ FC ທຸກທ່ານຢູ່ດີມີແຮງໝົດສູ່ທຸກຄົນເດີພີ່ນ້ອງເດີ. ພົບກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ໄປ ບາຍບາຍ.